ເຮົາຂຶ້ນມານີ້ໄດ້ຍິນສຽງໄກ່ ໄກ່ຂັນ ຢູ່ໃຕ້ພຸ້ນທຸກຄົນ. ເອົ້າ ທຸກຄົນ ຍິງບາດດຽວ ນີ້ ສອງແຕ້ມ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງນະ ສະບາຍດີໝົດທຸກຄົນເດີ. ມື້ນີ້ແມ່ນພາທຸກຄົນເຂົ້າປ່າຄືເກົ່າ ແມ່ນພາທຸກຄົນໄປເບິ່ງກົກໄຮ ເພາະວ່າຄົນບ້ານເຂົາມາເລາະປ່າແລ້ວ ເຂົາບອກວ່າໝາກໄຮສຸກເນາະ ນົກເຂົ້າ. ແລ້ວບັດນີ້ເຮົາກໍຊິມາເບິ່ງວ່າມັນເຂົ້າແທ້ບໍ່. ຄັນວ່ານົກເຂົ້າແລ້ວ ເຮົາກໍຊິຈອບຍິງນະ, ຄັນວ່າມັນບໍ່ເຂົ້າກໍເຮົາກໍຊິບໍ່ຍິງແຫຼະ, ເຮົາກໍຊິໄປຊອກເຝົ້າຍິງຮອກຕໍ່ພຸ້ນແຫຼະເນາະ. ເອົ້າ ເປັນແນວໃດກໍຕິດຕາມໄປນຳກັນ. ດຽວນີ້ແມ່ນມານັ່ງພັກກິນນ້ຳເນາະ, ນັ່ງພັກກິນນ້ຳ ແລ້ວກໍຕັກນ້ຳໄປໄວ້ກິນ. ຈະໃດກໍຕິດຕາມເບິ່ງນຳກັນເດີທຸກຄົນ ວ່າມື້ນີ້ຊິໝານບໍ່ ຊິມີແຕ້ມໃຫ້ທຸກຄົນໄດ້ເບິ່ງໄດ້ຮັບຊົມບໍ່ເນາະ. ເອົາ ຕິດຕາມເບິ່ງນຳກັນ. ເຮົາມາໃກ້ຊິຮອດຕົ້ນມັນລະ ໄດ້ຍິນສຽງນົກຢູ່ທຸກຄົນ. ເຮົາຊິຈອບໄປເບິ່ງວ່ານົກເຂົ້າບໍ່. ເອົາ ຕິດຕາມເບິ່ງນຳກັນເດີ. ໂອ້ ທຸກຄົນ ນົກເຂົ້າ ນົກເຂົ້າຫຼາຍ ນົກເຂົ້າຫຼາຍ. ດຽວເຮົາຊິໄປກອງຕົ້ນມັນເນາະ ແລ້ວຈອບເບິ່ງວ່າຊິໄດ້ຍິງບໍ່ ເພາະວ່າມັນສູງເດ້ນະທຸກຄົນນະ. ນີ້ໃຫ້ເບິ່ງ ນີ້ ຄວາມສູງຂອງມັນ. ແລ້ວເຮົາຊິຈອບໄປເທິງຫັ້ນ ມັນເປັນຕາຝັ່ງເນາະ ແລ້ວເຮົາຊິເບິ່ງວ່າຊິຍິງໄດ້ບໍ່. ນີ້ທຸກຄົນ ສຸກແລ້ວທຸກຄົນ ມັນກຳລັງເລີ່ມສຸກ. ນີ້ ມັນກຳລັງເລີ່ມສຸກທຸກຄົນ. ເຮົາມາຮອດ ບິນອອກໄປໝົດເລີຍທຸກຄົນ ມັນເຫັນເຮົາເນາະ. ໄປ ຊັ້ນເຮົາຊິຂຶ້ນມາເທິງຕາຝັ່ງ ຂຶ້ນມາເທິງດອຍນີ້ ເມືອຊອກບ່ອນນັ່ງຈອບຍິງເບິ່ງວ່າຊິໄດ້ຍິງບໍ່. ເອົາ ຕິດຕາມເບິ່ງນຳກັນເດີທຸກຄົນເດີ. ນີ້ທຸກຄົນ ກົກໝາກໄຮ ກົກມັນຢູ່ລຸ່ມມັນ ນີ້ ໃບນ້ອຍໆນີ້. ເຮົາມາຈອບເບິ່ງວ່າຊິໄດ້ຍິງບໍ່. ເອົາ ຖືວ່າເຮົາກໍໄດ້ບ່ອນນັ່ງແລ້ວເນາະ ເຮົານັ່ງຈອບນີ້ ມາລຸ້ນເບິ່ງວ່າຊິໄດ້ຍິງບໍ່. ຟ້າລົມກາຍທຸກຄົນ ນີ້ ຟ້າລົມແຮງ. ເອົ້າ ເຮົາຊິເມືອເລາະເບິ່ງເທິງເນາະ ເຂົາວ່າມັນມີສອງຕົ້ນ ຄົນບ້ານບອກວ່າມີສອງຕົ້ນ ແລ້ວເຮົາ ອັນນີ້ແມ່ນຕົ້ນທຳອິດ ແລ້ວບັດນີ້ເຮົາຊິຊອກມາເບິ່ງວ່າມັນມີອີກຕົ້ນໜຶ່ງບໍ່ ແລ້ວຕົ້ນນັ້ນນົກເຂົ້າບໍ່. ໂຕນີ້ໄດ້ຍິນສຽງນົກຢູ່ ແຕ່ວ່າຟ້າລົມກາຍ ແລ້ວກໍນົກກໍບໍ່ເຫັນເຂົ້າເນາະ. ເຮົານັ່ງໄດ້ປະມານ10 ປາຍ 20 ນາທີນີ້ ນົກກໍບໍ່ເຂົ້າ. ໄປ ເຮົາໄປຊອກເບິ່ງຕົ້ນໄມ້ຕົ້ນເທິງວ່າມັນຊິມີບໍ່. ເຮົາຂຶ້ນມານີ້ໄດ້ຍິນສຽງໄກ່ ໄກ່ຂັນ ຢູ່ໃຕ້ພຸ້ນທຸກຄົນ. ເຮົາ ເຮົາບໍ່ຊ່າງໄປ ມັນຕຶບເນາະທຸກຄົນເນາະ. ຄັນວ່າມີຕູ້ລຳໂພງຕໍ່ ຫຼືວ່າມີໄກ່ຕໍ່ນີ້ ໜ້າຈະເຂົ້າຢູ່. ນີ້ ໄປ ຊັ້ນເຮົາຊິມາເບິ່ງໝາກໄຮຢູ່ເທິງກ່ອນ ວ່າມັນມີຫຼາຍບໍ່ ຫຼືວ່ານົກເຂົ້າ ຫຼືວ່າມັນໝົດແລ້ວບໍ່ເນາະ. ໄປເບິ່ງນຳກັນ. ເອົ້າ ເຮົາຂຶ້ນມາເບິ່ງໝາກໄຮ ຕົ້ນນີ້ມັນໝົດແລ້ວທຸກຄົນ. ເຮົາຍິງແມງກະເລັນໄປໂຕໜຶ່ງ. ໂຕນ້ອຍທຸກຄົນ. ເອົ້າ ພໍມີແນວປີ້ງ ໄປ ດຽວເຮົາຊິລົງໄປຫາກົກໝາກໄຮເກົ່າກັນຕື່ມເນາະ ໄປຈອບຍິງນົກເບິ່ງ. ເອົ້າ ທຸກຄົນ ເຮົາມາຮອດກົກໄຮເກົ່າກໍມານັ່ງໜ້ອຍໜຶ່ງກໍມີແຕ່ນົກ ນົກກະລິບເຂົ້າເນາະ ນົກນ້ອຍເຂົ້າ. ຊັ້ນເຮົາຊິບໍ່ເຝົ້າຕໍ່ແລ້ວ ເຮົາຊິກັບໄປທາງໄກ່ພຸ້ນເນາະ ຫຼືວ່າກັບໄປແຖວໃກ້ບ້ານພຸ້ນ ແລ້ວກໍຊອກຍິງກະຮອກກິນປີຄືເກົ່າແຫຼະເນາະ. ໄປຕິດຕາມເບິ່ງນຳກັນທຸກຄົນ. ເອົ້າ ຖືວ່າເຮົາກໍກັບມາຮອດບ່ອນທີ່ເຝົ້າຮອກແລ້ວນະ ເຝົ້າປີຄືເກົ່າ ມີປີສາມໜ່ວຍ. ມາລຸ້ນເບິ່ງວ່າຮອກຊິມາບໍ່ ຊິມີແຕ້ມໃຫ້ເຮົາກັບເຮືອນບໍ່ເນາະ. ດຽວນີ້ໄດ້ແຕ່ແມງກະເລັນໜຶ່ງໂຕ ມາລຸ້ນເບິ່ງວ່າຊິໄດ້ແມ່ນຫຍັງເພີ່ມອີກບໍ່ເນາະ ຫຼືວ່າບໍ່ໄດ້ລະ. ເອົ້າ ຖືວ່າເຮົາກໍຍິງໄປໜຶ່ງບາດ ແຕ່ບໍ່ແມ່ນກະຮອກເນາະ ແມ່ນໂຕຈ້ອນ ມັນມາໃກ້ກໍເລີຍຍິງ ພໍມີແນວໄປປີ້ງເນາະ ດີກວ່າກັບໂຕເປົ່າເນາະ. ເອົ້າ ດຽວນີ້ຖືວ່າຍັງເຊົ້າຢູ່ ມາລຸ້ນເບິ່ງວ່າຮອກຊິເຂົ້າບໍ່. ເມື່ອກີ້ແມ່ນໝານໂຕຈ້ອນໄປລະໜຶ່ງແຕ້ມເນາະ. ເອົ້າ ມາລຸ້ນເບິ່ງ ມາຖ້າເບິ່ງນຳກັນເດີ. ຖືວ່າເຮົາກໍຍິງໄປອີກບາດໜຶ່ງ ຍິງຮອກເນາະ ມັນແລ່ນມາ ມັນບໍ່ຢຸດ ມັນເຫັນເຮົາແລ້ວມັນຊິກັບແລ້ວ ເຮົາກໍເລີຍຍິງມັນ. ດຽວເຮົາຊິໄປເບິ່ງເລີຍວ່າມັນຊິຕົກບໍ່ ຫຼືບໍ່ຕົກເນາະ. ຍິງແລ້ວບໍ່ເຫັນຫຍັງເລີຍ ສຽງກໍບໍ່ໄດ້ຍິນຫຍັງເນາະ. ດຽວເຮົາຊິຂຶ້ນມາເບິ່ງໂຕຈ້ອນກ່ອນວ່າຕາຍ ຫຼືວ່າບໍ່ຕາຍເນາະ. ໄປ ແລ້ວກໍເຮົາຊິລົງໄປເບິ່ງຮອກ ມາລຸ້ນເບິ່ງນຳກັນວ່າຊິໄດ້ບໍ່. ເອົາມາເບິ່ງ ເອົ້າ ທຸກຄົນ ຍິງບາດດຽວ ນີ້ ສອງແຕ້ມ. ເຫັນແຕ່ຕົວດຽວທຸກຄົນ ບັດຍິງຊະວ່າຂຶ້ນມາເກັບຊະວ່າໄດ້ສອງແຕ້ມ. ຕົວຈ້ອນ ມັນຄືຊິຖືກັນເນາະທຸກຄົນເນາະ. ເອົ້າ ໝານເວີຍ ສອງແຕ້ມບາດດຽວ. ເອົ້າ ເບິ່ງ ໄປລຸ້ນເບິ່ງວ່າຮອກຕົວນັ້ນກໍຊິໄດ້ບໍ່. ອັນນີ້ມັນຕົວຈ້ອນເນາະທຸກຄົນເນາະ ນີ້ ສົບມັນແຫຼມໆນີ້. ເອົ້າ ໝານແລ້ວ ສອງແຕ້ມບາດດຽວ. ທຸກຄົນ ເຮົາຍິງຢູ່ບໍ່ນັ້ນ ຍັງມີຮອຍລູກປືນຖືກກົກນີ້ຢູ່. ເອົ້າ ມາລຸ້ນເບິ່ງວ່າມັນຊິມີແຕ້ມບໍ່. ເອົ້າ ມັນເປັນຕາຟັງ ຊອກເບິ່ງໜຶ່ງກ່ອນເດີ ຂໍຊອກຮອກເບິ່ງໜຶ່ງ. ນີ້ທຸກຄົນ ໄດ້ເສີຍ ຄິດວ່າບໍ່ຖືກໂຫ ບໍ່ໄດ້ຍິນສຽງຕົກຫຍັງ. ນີ້ ໂອ້ ທຸກຄົນ ຖືກຫົວມັນນີ້ ນີ້ ເອົາ ໝານພ້ອມ ອັນນີ້ກໍອີກໜຶ່ງແຕ້ມ. ເອົາ ໝານ. ອ້າວ ມື້ນີ້ໄດ້ສີ່ແຕ້ມ ໜຶ່ງ ສອງ ສາມ ສີ່ ຄືແມງກະເລັນໜຶ່ງເນາະ ຈ້ອນ ຕົວຈ້ອນສອງ ຮອກໜຶ່ງ ຈ້ອນນີ້ມັນຍິງບາດດຽວ ໄດ້ສອງໂຕ ເຫັນຄືເຫັນໂຕດຽວ ແຕ່ວ່າຍິງມັນບໍ່ຮູ້ວ່າມັນຖືກສອງໂຕເນາະ ບໍ່ຮູ້ວ່າມັນມີສອງໂຕ ບັດມາເກັບຊະວ່າເຫັນສອງໂຕບາດດຽວ ກໍເລີຍແປກໆຢູ່ ງົງໆນະ ຮອກນີ້ເກືອບບໍ່ໄດ້ມັນ ເພາະວ່າມັນມາ ແລ່ນມາບໍ່ຢຸດເນາະ ບໍ່ຢຸດແລ້ວຍິງເລີຍ ກໍໄຄໜ້ອຍໜຶ່ງ ຖືກຫົວ. ເອົ້າ ໝານລະ ສີ່ແຕ້ມ ພໍໄດ້ປີ້ງເຂົ້າ ພໍໄດ້ປີ້ງເຂົ້າແລງເນາະ. ເອົ້າ ຖືວ່າໝານຢູ່ມື້ນີ້. ຖືວ່າການຫາເລາະຫາກິນເຮົາມື້ນີ້ກໍພໍໝານຢູ່ ໄດ້ຮອກໜຶ່ງ ຈ້ອນສອງ ແລ້ວກໍແມງກະເລັນໜຶ່ງເນາະ. ຄິດວ່າຊິບໍ່ມີແຕ້ມແລ້ວທຸກຄົນ ມື້ນີ້ເມືອຊອກໝາກໄຮເນາະ ຊອກໝາກ ເມືອກໍໝາກໄຮກໍສຸກຢູ່ ແຕ່ວ່ານົກບໍ່ເຂົ້າເນາະ ວ່າຊິເຝົ້າຮອກກໍເບິ່ງຄືຊິບໍ່ເຂົ້າແຫຼະ ກໍເລີຍກັບມາເຝົ້າແຖວໃກ້ບ້ານນີ້ເນາະ. ເກືອບບໍ່ໄດ້ແຕ້ມທຸກຄົນ ໄດ້ຍິງຈ້ອນບາດໜຶ່ງ ແລ້ວກໍຮອກນີ້ມາຍິງ ມາແລ່ນມາຕອນຄ່ຳນີ້ ກໍເລີຍໄດ້ຍິງນຳເນາະ. ເອົ້າ ຖືວ່າການຫາເລາະຫາກິນເຮົາມື້ນີ້ກໍພໍໝານຢູ່ ພໍມີແນວປີ້ງແລງເນາະ. ເອົ້າ ຊັ້ນຖືວ່າວິດີໂອນີ້ກໍຈະໄດ້ປະສ່ຳນີ້ກ່ອນທຸກຄົນ ແລ້ວຄ່ອຍພໍ້ກັນໃນວິດີໂອໜ້າ ແລະ ທ້າຍນີ້ກໍຂໍຂອບໃຈສຳລັບຜູ້ທີ່ເຂົ້າມາຕິດຕາມ ແລະ ຜູ້ທີ່ເຂົ້າມາຮັບຊົມເນາະ ທັງຜູ້ເກົ່າ ແລະ ຜູ້ໃໝ່. ເອົ້າ ຂໍຂອບໃຈ ຝາກຊ່ອງແດ່ເດີ.